ຈັກແຫຼະ ເພິ່ນກໍເຜົາຖ່ານຄືກັນແຫຼະ. ແຕ່ດົນແຫຼະ ແມ່ນ ເບິ່ງຫົວໝູ ເຫັນແຕ່ເຂົາ ເທົ່າໃດ? ຊື້ນ້ຳໄດ້ພີ່ນ້ອງມາແລງ 400,000. ແມ່ນ ຖືກລະ 400,000. ໂດຍ ສະບາຍດີເດີພີ່ນ້ອງເດີ ສະບາຍດີຕອນເຊົ້າພີ່ນ້ອງ. ມື້ນີ້ກະຍັງຢູ່ທາງເຮືອນພີ້ແຫຼະພີ່ນ້ອງ ບໍ່ທັນອອກໄປທາງໃດ ມານັ່ງເປີດຄລິບຢູ່ທາງເຂົ້າມາທາງເຮືອນພີ້ແຫຼະ. ຊິເປັນປ່າເບິດພີ່ນ້ອງເອີຍ. ທີ່ເຫັນເປັນແປນແນວນີ້ກະຄືຍາມແລ້ງພີ່ນ້ອງ ຖ້າເປັນຊ່ວງຍາມຝົນນີ້ກະຊິໜາເບິດເລີຍແຖວນີ້ ກະຊິໄດ້ຖາງຕະຫຼອດ. ກະພໍດີເພິ່ນຊິເຂົ້າມາເອົາຖ່ານພີ່ນ້ອງ ມີຄົນມາເອົາຖ່ານ ລຸງເພິ່ນໂທມາບອກວ່າຊິມີຄົນມາເອົາຖ່ານເດີເພິ່ນວ່າ ກະເລີຍຖ້າຊະກ່ອນ ມື້ນີ້ບໍ່ທັນອອກໄປທາງໃດ ຍັງຢູ່ເຮືອນພີ້ແຫຼະ ພາກັນເຮັດຢູ່ເຮັດກິນຢູ່ເຮືອນ. ຖ້າເພິ່ນໂທມາຈັ່ງອອກໄປລັດເອົາເພິ່ນຢູ່ນອກພຸ້ນແຫຼະ ເພິ່ນກະບໍ່ຮູ້ຈັກທາງພີ່ນ້ອງ ເພິ່ນກະມາໃໝ່ມາຊື້ຖ່ານ. ບັນຍາກາດກະໄດ້ຮ້ອນແທ້ຮ້ອນວ່າ ກະສະດວກສະບາຍໄປອີກແນວໜຶ່ງພີ່ນ້ອງ ພໍດີເພິ່ນມາເອົາເອງ ເຮົາກະບໍ່ໄດ້ໄປສົ່ງ ປະຢັດຄ່ານ້ຳມັນ ຄ່າໄປຄ່າມາອີກພີ່ນ້ອງ. ກະມີແຕ່ຖ້າເພິ່ນມາພຸ້ນແຫຼະ ຖ້າເພິ່ນມາ ບ່າວເກັ່ງຈະຊິຖ່າຍໃຫ້ເບິ່ງຕອນເພິ່ນມາຊື້ພຸ້ນແຫຼະພີ່ນ້ອງ ຖ່າຍເບິ່ງບັນຍາກາດຊ່ວງເພິ່ນມາເອົາຖ່ານພຸ້ນແຫຼະ. ມີແຕ່ບ່າວເກັ່ງຊິອອກໄປລັດເອົາເພິ່ນກ່ອນຢູ່ນອກພຸ້ນແຫຼະ ໃຫ້ນ້ອງລາຕີເພິ່ນຕັ້ງກ້ອງໄວ້ຖ້າເນາະ. ໄປບາດນີ້ ພໍດີເພິ່ນມາແລ້ວພີ່ນ້ອງ ບາດນີ້ໃຫ້ເກັ່ງອອກໄປລັດ. ເອົາຂຶ້ນທາງຫຼັງບໍ? 10 ເປົາ. ມາແບບທຸລັກທຸເລ. 10 ສອບ ວາງເອົາໄວ້ເນາະ. ເອົາເຂົ້າໄປ ຍັດເຂົ້າໄປໃນ ບໍ່ ຕັ້ງກະໄດ້. ຕັ້ງໂລດ. ໂອ້ ເບິດແລ້ວ ຊຸດກອງເຂົາເອົາ 15 ສອບຍັງເບິດ. ຢູ່ໃນກະມີເຮືອນຄົນອັນນີ້ ໄມ່ໃຊ່ບ່ອນເຂົາເບິ່ງບໍ່? ຢູ່ເສັ້ນທີ່ຈະຂຶ້ນມາພຸ້ນແຫຼະ. ຈັກແຫຼະ ເພິ່ນກະເຜົາຖ່ານຄືກັນແຫຼະ. ແຕ່ດົນແຫຼະ ແມ່ນ ເບິ່ງຫົວໝູ ເຫັນແຕ່ເຂົາເວົ້າ ບໍ່ເຄີຍດອກ. 10 ເປົາເນາະ. ໂອ້ ເຢັນດີເລີຍ ບໍ່ມີໜໍ່ໄມ້. ໃສ່ນ້ຳຊື່ຈັກເປົາລະ? ເອົາເບິດ ເຈົ້າກະນອນລົງບາດນີ້ ເຈົ້າກະຕັ້ງຂຶ້ນ. ມາແຕ່ໃສນີ້ນະ? ຕັກຫົກ. ສີ່ສອບ. ພີ່ນ້ອງ ເພິ່ນເມືອແລ້ວບາດນີ້ເນາະ ເພິ່ນມາເອົາຮອດເຮືອນເລີຍພີ່ນ້ອງ ມາຈາກຫຼັກ 6 ພຸ້ນແຫຼະ ຢູ່ສະຫວັນເຮົານີ້ແຫຼະ. ແມ່ນ ຍັງສີ່ເປົາພີ່ນ້ອງ ພໍດີເຕັມລົດເພິ່ນກະ ພໍດີກັບຖ່ານເລີຍ. ເພິ່ນມາຊື້ຮອດເຮືອນພີ່ນ້ອງ. ມີແຕ່ວ່າຊິເອົາລົດເກັງມານີ້ ແຕ່ບໍ່ເອົາລົດເກັງມາ. ເອີ ຖ້າເອົາລົດເກັງມານີ້ກະບໍ່ຢາກວິດແດ່ແຫຼະ. ໂຄ້ງຫຼາຍໂຄ້ງ. ທາງຂ້າງໜ້າ. ຍັງອີກສີ່ເປົາພີ່ນ້ອງ ໄວ້ຂວັດເພີ່ມ. ຍັງຢູ່ ແຕ່ວ່າເຮົາບໍ່ໄດ້ຂວັດຍາມເວັນເນາະ ອາກາດມັນອ້າວແຮງ ແລ້ວກະນານເຢັນແດ່ຫັ້ນນະພີ່ນ້ອງ ເລີຍວ່າຂວັດກາງຄືນ. ມື້ຄືນນີ້ໄດ້ 10 ປາຍເປົາ ອັນນີ້ຍັງສີ່ ເຮົາກະບໍ່ໄດ້ປົກໄວ້ ມັນຮ້ອນເນາະ. ເຂົ້າມາຮອດເຄິ່ງທາງ. ແມ່ນ ກະພາກັນຢູ່ຍໍຖ່ານໃຫ້ເພິ່ນພີ່ນ້ອງ ພໍດີເຮົາຢູ່ເຮືອນ ແລ້ວກະຖ້າເພິ່ນ ເພາະວ່າເພິ່ນບໍ່ຮູ້ທາງເຂົ້າມາເນາະ ເພິ່ນຫາກະມາເທື່ອແລກນີ້. ພາກັນຫຍິບກະ ໂອ້ ແຕ່ລະຄືນກະພີ່ນ້ອງນອນເດິກໃນຊ່ວງນີ້ 1 ໂມງ 1 ໂມງ ບ່າຍໂມງ ແມ່ນ 12 ໂມງ ບ່າຍໂມງ ຊ່ອຍກັນຍໍຖ່ານຂຶ້ນລົດພີ່ນ້ອງ. ຍັງດີທີ່ວ່າເພິ່ນກະເຂົ້າມາຊື້ໃຫ້ຮອດໃນເນາະ ກະໄຄແດ່ ດີແລ້ວ ບໍ່ໄດ້ໄປສົ່ງເອງ. ເພິ່ນກະຊື້ ເຮົາກະຂາຍສ່ຳລາຄາ ຊ່ວງນີ້ຫຍັງມັນກະແພງເນາະ ເຮົາກະບໍ່ໄດ້ຂຶ້ນອີກພີ່ນ້ອງ ມັນກະຈັກຊິວ່າແນວໃດແຫຼະ. ຟັງເບິ່ງ ຖ້າຕໍ່ໜ້າໄປມັນແບບຄ່ານ້ຳມັນມັນຂຶ້ນກວ່າເກົ່າ ຈັ່ງເວົ້າໃໝ່ຫັ້ນນະ. ສອບກະບັກຍາວ ມັນກະຍາວພີ່ນ້ອງ ເປົາກະຫັ້ນເດ້ ສອບກະຍາວ. ເພິ່ນມາຊື້ເອງເພິ່ນ ເຮົາກະຂາຍເປົາລະ 40 ຄືເກົ່າພີ່ນ້ອງ. ເທື່ອໜ້າໄປພຸ້ນແຫຼະ ຟັງເບິ່ງກ່ອນ ສະພາບບ້ານເມືອງວ່າຊິເປັນແນວໃດ. ມັນຍັງແບບ ມັນຍັງລົງທຶນ ກະແມ່ນຢູ່ລົງທຶນ ແຕ່ວ່າທຶນເຮົາກະບໍ່ໄດ້ຊື້ປານໃດ. ແມ່ນ ມັນກະພໍຖູໆໄດ້ໄຖ ພໍໄດ້ແຕ່ຄ່ານ້ຳຄ່າຫຍັງ. ຖ້າເຮົາຊື້ກະ ມັນກະຊິບໍ່ໄຫວດອກພີ່ນ້ອງ ມີແຕ່ຫາເບິ່ງຫັ້ນແຫຼະ. ຖ້າເຮົາຊື້ ລາຄາມັນກະຕ້ອງໄດ້ຂຶ້ນ. ແມ່ນ ອັນນັ້ນບໍ່ໄດ້. ຟັງເບິ່ງຕໍ່ໄປເນາະ ກະເບິ່ງຕາມສະພາບການເປັນໄປພີ່ນ້ອງເອີຍ. ນ້ຳມັນຄ່າຫຍັງກະແພງຂຶ້ນ ເພາະວ່າມັນອາກາດອ້າວຫັ້ນນະ. ເອົາເງິນໃຫ້ເດີ. ເທົ່າໃດ? ຊື້ນ້ຳໄດ້ພີ່ນ້ອງ ມາແລງ 4 ແສນ. ແມ່ນ ຖືກລະ 4 ແສນ. 10 ສອບກະ 4 ແສນ ສອບ 40 ພັນ. ແມ່ນ. ມີແຕ່ໃບໃໝ່ໆເນາະ. ວານນີ້ເພິ່ນກໍມາຊື້ຢູ່ເຮືອນ ຜູ້ອັນເພິ່ນຂາຍນ້ຳຫັ້ນແຫຼະພີ່ນ້ອງເອີຍ ເພິ່ນມາຊື້ຊ່ອຍ ເພາະວ່າເພິ່ນສັ່ງແຕ່ກ່ອນມັນກໍໃກ້ແດ່ຫັ້ນນະ. ຖ້າເພິ່ນແບບຄືທາງໃນເມືອງເນາະ ຖ້າເພິ່ນຊື້ຢູ່ໃນເມືອງເລີຍກໍແຮ່ງຊິແພງ ແພງນະ ເພິ່ນໄປຂາຍຕໍ່ 50-60 ຜູ້ບໍ່ 55 ພີ່ນ້ອງ ບາງທີກໍ ສ່ວນຫຼາຍເພິ່ນມາຊື້ນຳເຮົາຫັ້ນແຫຼະ ໄປຂາຍຕໍ່ ແມ່ນ ເກັງກຳໄລ. ມາພີ້ກ່ອນ ບັນຍາກາດນະພີ່ນ້ອງ. ແລ້ວແຫຼະພີ່ນ້ອງ ບາດນີ້ຍໍຖ່ານຂຶ້ນລົດໃຫ້ເພິ່ນເນາະ. ເພິ່ນມາເອົາຮອດເຮືອນເລີຍພີ່ນ້ອງ. ມື້ນີ້ກະເຮົາກະຢູ່ຖ້າຍໍຖ່ານ ສວຍເຕີບແລ້ວພີ່ນ້ອງ ບໍ່ໄດ້ພາກັນໄປໃສມື້ນີ້ ເບິດຄາບເຊົ້າ. ແມ່ນ ຄາບເຊົ້າເນາະ ກະໄວ້ຊື້ນ້ຳຊື້ຫຍັງນີ້ແຫຼະພີ່ນ້ອງ. ທາງອ້າຍເພິ່ນກະກອງກັບແມ່ຕູ້ເນາະ ເຮົາກະເກັບອີ່ຫຍັງຊ່ອຍຫັ້ນແຫຼະເນາະ. ກະຊື້ນ້ຳຊື້ຫຍັງກິນນຳກັນນີ້ແຫຼະພີ່ນ້ອງ ທີ່ວ່າຂາຍໄດ້ຫັ້ນນະ ເພາະວ່າມາແລ້ວກະທັງຊື້ນ້ຳອີ່ຫຍັງເນາະ ອາກາດມັນຮ້ອນຫັ້ນນະພີ່ນ້ອງ ຊື້ກິນນຳກັນ. ໂດຍ ມື້ນີ້ກະຂາຍໄດ້ 4 ແສນພີ່ນ້ອງ ປະມານ 500 ກວ່າບາດເນາະ. ແມ່ນ ປະມານນັ້ນແຫຼະ ເພາະວ່າອັນເດ້ນີ້ ແມ່ນແຫຼະ ກະ 30 500 ປາຍເນາະ 600 ບໍ່? 500 ປາຍ ບໍ່ຮອດ 600 ເນາະ. 600 ຮອດບໍ່ຈະ ປະມານນັ້ນແຫຼະ. ຈັກເທົ່າໃດລະ ເລດເງິນນີ້ ຄູ່ມື້ຂຶ້ນລົງ ຂຶ້ນລົງຕະຫຼອດເລີຍ ເງິນກັບ ໂດຍ ຢູ່ ຍັງສີ່ເປົາກໍໄວ້ຂວັດຕື່ມພີ່ນ້ອງ ໄວ້ເພີ່ມອີກ ລວມເບິດກໍຍັງບໍ່ຮູ້ວ່າຈັກເປົາ ແຕ່ບໍ່ສ່ຳເຕົາຢູ່ນອກພຸ້ນດອກ ເພາະວ່າເພິ່ນເຮັດໜ້ອຍ ຢ້ານຂີ້ແຫຼບໍ່ພໍຫັ້ນນະ. ຕອນແລກກະກອງເຕົາບໍ່ໃຫຍ່ພີ່ນ້ອງ ຂາຍໄປຂາຍມາແລ້ວກະບໍ່ໄດ້ຫຼາຍຫັ້ນນະ ຂາຍແລ້ວກະຊື້ກິນ. ຄືເຫັນຫັ້ນແຫຼະພີ່ນ້ອງເອີຍເນາະ ຊ່ອຍກັນ ຂາຍນຳ ແລ້ວກະເບິດໄປນຳ. ແມ່ນ ຊື້ຢູ່ຊື້ກິນແຕ່ລະມື້. ນ້ຳ ສົມມຸດເຮົາຫົດ ເຮົາຂວັດຖ່ານ ເຮົາກໍຕ້ອງໄດ້ຫົດນ້ຳ ກໍໄດ້ຊື້ນ້ຳໄປນຳ. ໂດຍ ຊິຂວັດນີ້ມັນເບິດ ເຮົາຕ້ອງໄດ້ຊື້. ຊື້ ກໍເລີຍ ມື້ແລງນີ້ກໍຊິໄດ້ຊື້ອີກແຫຼະ ເພາະວ່າເຮົາຫົດຫຼາຍຫັ້ນນະ ມັນເປັນໄຟພີ່ນ້ອງ ບໍ່ຫົດກໍບໍ່ໄດ້ ໄຟຫຼາຍ. ນ້ຳປະນ້ຳແທ່ງໜຶ່ງຊິຫຼາຍປານໃດ ຫາມາຫົດແບບນີ້ ມັນບໍ່ຄືເຮົາໃຊ້ອາບໃຊ້ຫຍັງກໍຍັງໄຄກວ່າເດ້ ເຮົາໄປຫົດລົງຂີ້ແກບລົງດິນນີ້ ຫົດປຸບນີ້ກໍແຫ້ງປຸບເລີຍ ຫາບໍ່ເຫັນ. ພາກັນນອນດຶກພີ່ນ້ອງ ທາງນີ້ເພິ່ນຍັງບໍ່ທັນລ້າງຫົວໜ້າ ເພິ່ນໄປເອົາ ໄປຮັບເພິ່ນຢູ່ນອກ ແລ້ວກໍມາຍໍຖ່ານ. ອາກາດຮ້ອນໆ ພີ່ນ້ອງ ຮ້ອນແຕ່ເຊົ້າໆເລີຍ ແຕ່ເຊົ້າໆກໍ 30 ກວ່າອົງສາແລ້ວ ຖ່ານກໍຍັງໜ້ອຍໜຶ່ງພີ່ນ້ອງ ຍັງແຈໜຶ່ງ. ແມ່ເຖົ້າເພິ່ນອັດຮູມັນໄວ້ ຍັງແຕ່ໃນຂ້າງມັນ ຍັງບໍ່ຫຼາຍປານໃດດອກ ຈັກຊິໄດ້ຈັກສອບ ແຈມັນຊື່ໆ ວັດທາງຂ້າງມັນ. ນີ້ຊິເປັນຂີ້ເລື່ອຍ ໃຊ້ກໍທັນໄດ້ເບິດເລີຍພີ່ນ້ອງ ຍັງຫຼາຍເຕີບພຸ້ນ ໂຕເປັນສອບກໍຍັງ ຊິເປັນຂີ້ກົບ ບໍ່ແມ່ນຂີ້ເລື່ອຍພີ່ນ້ອງ ປົນກັນເນາະ ທັງຂີ້ກົບຂີ້ເລື່ອຍ ໂຕໝຸ່ນໂຕບໍ່ ໂຕໝຸ່ນກໍມີ ໂຕແບບໝຸ່ນໆ ແບບນີ້ຊິເປັນແບບຂີ້ເລື່ອຍ ໂຕແຂ້ວໃຫຍ່ໆ ຊິເປັນຂີ້ກົບປົນກັນ. ຍັງຫຼາຍສອບເຕີບ ຟືນກະຍັງຢູ່ ໄດ້ເຕົານ້ອຍໜຶ່ງພີ່ນ້ອງ ກໍຊິໄດ້ຫຼາຍສອບຢູ່ດອກ ຍັງຫຼາຍເຕີບ ເພາະວ່າຄົນມາກອງແລ້ວກະຄົນມາຕື່ມພີ່ນ້ອງ ຂັບມາເທື່ອລະລົດສອງລົດ ເອົາມາປະໄວ້ ຄືຊິໄດ້ເຕົານ້ອຍໜຶ່ງຢູ່ດອກ. ອັນນີ້ກໍຄືຊິມື້ແລງຊິພາກັນຂວັດອີກພີ່ນ້ອງ ໜ້າຈະແລ້ວມື້ແລງນີ້ ຍັງບໍ່ຫຼາຍ ໄດ້ໃຕ້ໄຟໂຊລາເຊວພີ່ນ້ອງ ກາງຄືນກໍໄດ້ ເຮັດກາງຄືນ ກາງເວັນນີ້ບໍ່ໄຫວ ແລ້ວກະມີອີກດອກໜຶ່ງຢູ່ຫຼັກຫັ້ນ ກໍຊິໄຄແດ່ ກໍພໍເຫັນຮຸ່ງກາງຄືນເຮັດວຽກ ກາງຄືນນີ້ຊິສຳບາຍພີ່ນ້ອງ ເຢັນ ແຕ່ວ່າຊິເປັນເວລານອນ ຕື່ນມາພັດ ກໍຊິສວຍໆແດ່ ເພື່ອໄດ້ໄປພຸ້ນໄປພີ້ ເພາະວ່າເຮັດວຽກດຶກພີ່ນ້ອງ ກາງຄືນ ລຽນມື້ລະ ສອງສາມມື້ລະ ມື້ໃດກໍບ່າຍໂມງ ບ່າຍໂມງ ເພື່ອເຮົາເກັບເຄື່ອງເກັບຂອງແລ້ວ ເບິດຄາບເຊົ້າພີ່ນ້ອງ ບໍ່ທັນໄປທາງໃດ ຖ້າເພິ່ນມາເອົາຖ່ານ ພໍດີເພິ່ນມາເອົາປະມານ 10 ສອບນີ້ແຫຼະ ໄດ້ອອກໄປລັດເອົາເພິ່ນຢູ່ນອກ ເພາະວ່າເພິ່ນບໍ່ຮູ້ຈັກທາງ ມັນກະຫຼາຍແຊກ ທາງເຂົ້າກະຫຼາຍໂຄ້ງ ຫຼາຍໂຄ້ງຫຼາຍຕ່າວ ວ່າຊິເຂົ້າມາຮອດ ອອກໄປລັດເອົາເພິ່ນຢູ່ນອກພຸ້ນແຫຼະ ເພິ່ນກະທ່ຽວໂທນຳ ໂທນຳຢູ່ ເພື່ອເຂົ້າມາຮອດກະໄດ້ ມາຖ່ານມັນໄກພີ່ນ້ອງ. ດີແຕ່ລົດເພິ່ນເອົາມາກໍຊິເປັນລົດແບບບຸກບືນແດ່ ເປັນລົດເກົ່າເພິ່ນແດ່ ມັນກໍເລີຍເຂົ້າມາສະດວກແດ່ ມັນສູງແດ່ ມັນຈັ່ງບໍ່ຢ້ານແນວຂູດຂີດແດ່ພີ່ນ້ອງ. ດີແຕ່ເພິ່ນບໍ່ເອົາປະເພດລົດເກັງລົດຫຍັງມາ ປາດໂທ້ ທາງເຂົ້າມາທາງນອກພຸ້ນແຫຼະພີ່ນ້ອງ ມັນຊິເປັນຫຼຸມເປັນຫຍັງແດ່ ມາກະ ຮົ້ວມັນກໍຢາກເປັນແຈເປັນຫຍັງ ທາງມັນກໍຊິບໍ່ໃຫຍ່ນະພີ່ນ້ອງ ທາງມັນຮອມໆແດ່ ເວລາເຮົາລ້ຽວນະ ຊິເປັນດິນເພິ່ນ ທາງເຂົ້າມາພຸ້ນ ສັງເກດຮົ້ວອອກໄປ ມັນກໍຊິມີໄມ້ມີຫຍັງຫັ້ນແຫຼະ ກໍຊິເວຍາກແດ່. ອີກມື້ແລງກໍໜ້າຊິແລ້ວພີ່ນ້ອງເອີຍ ອົດເອົາ. ຂວັດກາງຄືນກາງເວັນນີ້ມັນເຮັດບໍ່ໄດ້ ກາງເວັນນີ້ຮ້ອນໆ ເຊົ້າໆນີ້ຍັງທັນໄດ້ຮອດທ່ຽງນີ້ກໍຕົກຢູ່ 30 ກວ່າອົງສາແຫຼະ ຮ້ອນແທ້ຮ້ອນວ່າ. ກະຊິຕົກເປັນຕອນແລງໆພຸ້ນແຫຼະພີ່ນ້ອງ ຈັ່ງອອກໄປທາງນອກ. ຕອນເຊົ້ານີ້ຄາວຽກມື້ນີ້ ພາກັນເຮັດຢູ່ເຮັດກິນ ກິນເຂົ້າກິນຫຍັງຢູ່ເຮືອນແລ້ວຈັ່ງອອກໄປ. ເກັ່ງນັ່ງຢູ່ນີ້ກໍພໍໄດ້ຊົນພີ່ນ້ອງ ມີຮົ່ມກົກໄມ້ ເພິ່ນເອີ້ນກົກ ທາງບ້ານບ່າວເກັ່ງເອີ້ນກົກໝາກສົມພໍ ໃບມັນຊິໜາແດ່ ໃບມັນປົ່ງໃໝ່ແດ່ ກໍພໍໄດ້ນັ່ງຊາເມື່ອຍ. ອອກມາໜ້າເຮືອນ ບໍ່ມີເຮືອນໃຜແຖວນີ້ ງຽບສະໝ້ອຍພີ່ນ້ອງ ກາງເວັນກໍໄດ້ ເພິ່ນບໍ່ໄດ້ໄປທາງໃດດອກ ມັນບໍ່ມີຄົນຊື່ໆ ບໍ່ມີເຮືອນຄົນ ເຮືອນຫ່າງໆ. ສອບນີ້ກະປ່ຽນສີເລີຍພີ່ນ້ອງ ເຮົາປະໄວ້ບໍ່ທັນພໍເດືອນພໍຫຍັງ ຊິດອກລະ. ມັນດອກໄປລະ ເຮົາຕອງໜ້ອຍໜຶ່ງກໍຈີກໄປ. ເຮົາປະໄວ້ນີ້ຄາວດຽວ ແຕ່ວ່າຄັນເຮົາຊິຖອກໄວ້ກະບໍ່ໄດ້ພີ່ນ້ອງ ຈັກຊິປິວຈັກຊິຫຍັງ ພໍດີຫົກຊື່ໆ ກະໄວ້ເປັນສອບແບບນີ້ດີກວ່າ ເພາະວ່າສອບເຮົາອອກມາ ເຮົາກໍບໍ່ໄດ້ສູນໃສ່ວຽກໃສ່ຫຍັງດອກ ແຕ່ປະໄວ້ກະຫົກເຮືອນຊື່ໆ ໄວ້ເປັນສອບແບບນີ້ຊິເປັນລະບຽບງາມກວ່າ. ເບິ່ງຊິໃຫ້ພີ່ນ້ອງເບິ່ງ ບ່າວເກັ່ງມາລອງເລື່ອຍມື້ແລກພີ່ນ້ອງ ບໍ່ໝານກະດໍ້ ມີເຫຼັກເຫຼັ້ມໜຶ່ງພີ່ນ້ອງເດ້ ຊິເປັນເຫຼັກເດ້ ຊິເປັນເຫຼັກຕະປູ ຫຼື ເຫຼັກຫຍັງນີ້ແຫຼະ ແຂ້ວເລື່ອຍຈົນຫັກເບິດພີ່ນ້ອງເອີຍ ບາດແຕ່ເອົາລົງບາດແລກເລີຍ ໝານຂະໜາດ ຊິເປັນລູກກົ່ວພຸ້ນບໍ່ ຫຼື ເຫຼັກຕະປູແປດນີ້ແຫຼະ. ມັນກະຢູ່ເຫງົ້າໄມ້ພຸ້ນແຫຼະພີ່ນ້ອງ ອັນນີ້ຊິເປັນເຫງົ້າໄມ້ແຫຼະ ມັນກະຝັງຢູ່ປ່າຢູ່ຫຍັງລະ ຈັກເພິ່ນໄປຕອກໃສ່ໄວ້ຈັ່ງໃດ ຢູ່ພື້ນເຫງົ້າໄມ້ພຸ້ນ ຫຼືວ່າເຫງົ້າໄມ້ໂອບເອົາບໍ ເຫຼັກຕະປູເອົາຫຍັງ ພໍດີມາເລື່ອຍເຂົ້າໜ້ອຍໜຶ່ງ ຫາກະລົງໄດ້ 3-4 ເຊັນ ພັດວ່າແຂ້ວເລື່ອຍຫັກເລີຍ. ໂສ້ນະພີ່ນ້ອງ ໂສ້ຍັງໃໝ່ໆຢູ່ ແຕ່ວ່າຫັກເລີຍ ບຸ້ມເບິດ ເລື່ອຍບາດແລກກະໝຸ່ນຊ້ຳ ຊິເປັນຟືນຮາກໄມ້. ນ້ອງລາຕີກັບບ່າວເກັ່ງເຜົາແຕ່ກ່ອນກະຊິເປັນໄມ້ແບບນີ້ແຫຼະພີ່ນ້ອງ ບໍ່ມີໂຕງາມ ໄມ້ເປັນກະດຸດກຸດກິດ ຊິເປັນຮາກໄມ້ ແຕ່ມັນກະເປັນຖ່ານງາມຢູ່. ທາງນີ້ກໍຍັງຫຼາຍຢູ່ ເປັນຟືນຂົນມາແຕ່ທາງດິນຈັດສັນຕາມໃຈພຸ້ນແຫຼະ ຍັງຫຼາຍເຕີບ. ຊິເປັນຂີ້ເລື່ອຍເກົ່ານີ້ ທາງແມ່ເຖົ້າເພິ່ນລຸກມາເກັບໄວ້ແຕ່ເຊົ້າໆ ພໍໄດ້ດັງຢູ່ເດ້ພີ່ນ້ອງ ອັນນີ້ກໍໄດ້ ດີກວ່າປະໄວ້ມັນຫົກ ດັງນີ້ກໍເຮືອງໆ ແບບດຽວກັບຖ່ານໃຫຍ່ຫັ້ນແຫຼະພີ່ນ້ອງ ເຮົາຊິເອົາຖ່ານກ້ອນໃຫຍ່ຮອງຊະກ່ອນ ແລະ ເອົາໄມ້ອ້ອຍ ເອົາອັນນີ້ປົງ ປົກທາງເທິງ ລຸກນະ ໄມ້ນະດົນພີ່ນ້ອງ ເພື່ອມັນຊິມອດ ດົນກວ່າຖ່ານໃຫຍ່ອີກ. ເຫັນເພິ່ນປີ້ງໝູ ຫຼືວ່າປີ້ງຫຍັງ ເພິ່ນກໍໃຊ້ຖ່ານນີ້ແຫຼະ ເພິ່ນປີ້ງຂາຍ ຖ່ານໝຸ່ນໄປໂຮຍໃສ່ ມັນກໍຊິເຮືອງ ມັນຊິຍຶມນີ້ພີ່ນ້ອງ ນານດັບ ແບບບໍ່ຕ້ອງການໄຟແຮງ ໄຟຄ່ອຍໆ ພາກັນເຮັດວຽກກາງຄືນ ແຕ່ລະຄືນກໍໄດ້ ຊິແລ້ວລະຍັງໜ້ອຍໜຶ່ງ ພາກັນອົດເອົາ. ໄມ້ທາງນີ້ກໍມີ ທາງນີ້ຊິເປັນຮາກໄມ້ສຳໄພ ກົ່ນອອກມາແຕ່ທາງໃນພຸ້ນແຫຼະ ທາງບ່ອນນ້ອງລາຕີກັບບ່າວເກັ່ງເຄີຍປູກຜັກພຸ້ນແຫຼະພີ່ນ້ອງ ເຄີຍຖ່າຍໃຫ້ພີ່ນ້ອງເບິ່ງຢູ່. ມັນຊິມີຢູ່ໃນແຈເຮືອນໄມ້ສຳໄພກໍໜຶ່ງ ກົ່ນອອກມາແລ້ວເອົາໄປໃສບໍ່ໄດ້ ມັນຈະປະໃຫ້ມັນດອກມັນໃຫຍ່ເກີນພີ່ນ້ອງ. ຈູດກໍຄືຊິບໍ່ໄໝ້ດອກ ເພາະວ່າມັນຍັງບໍ່ທັນດອກຄັກ ມັນເປັນດິນໂອບຫຼາຍ. ພາກັນກຶ່ງອອກມາແຕ່ທາງໃນພຸ້ນລະ ເວຍສວນ ກຶ່ງມາໄດ້ແຕ່ຮອດນີ້ ມັນໜັກແຮງ ສອງສາມຄົນກຶ່ງອອກມາ. ຟືນທາງນີ້ແມ່ເຖົ້າເພິ່ນເກັບເປັນລະບຽບກອງໄວ້ ເປັນກອງຫຼາຍເຕີບເດ້ພີ່ນ້ອງ ເປັນລົດໄຖຄັນໜຶ່ງ ຟືນນ້ອຍນີ້ກະ ແຕ່ວ່າເພິ່ນກອງແຈບ. ໂດຍ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ພໍດີເພິ່ນມາເອົາຖ່ານ ກໍຖ່າຍບັນຍາກາດໃຫ້ພີ່ນ້ອງເບິ່ງເລີຍ. ຍາມແລ້ງກໍຊິເປັນແນວນີ້ແຫຼະພີ່ນ້ອງ ທາງກໍຊິກວ້າງໆແດ່ ຕົກມາຍາມຝົນນີ້ ປ່ານີ້ຫຸ້ມເບິດເລີຍພີ່ນ້ອງ ຫົນທາງນີ້ ເຮົາໄດ້ຖາງຢູ່ຕະຫຼອດ ຖາງປີລະເປັນເທື່ອສອງເທື່ອພຸ້ນລະ ຖາງໄດ້ສີນອອກເບິດ ຕົ້ນໄມ້ກໍຊິຢ່ອນລົງມາ ຫຍ້າຂ້າງທາງນີ້ກໍຊິຫຸ້ມມາໃສ່. ແຕ່ມາເປັນຍາມແລ້ງແນວນີ້ກໍແປນພີ່ນ້ອງ ກວ້າງ ຖ້າຍາມຝົນນີ້ ວ້າ ມືດເລີຍ ຕົ້ນໄມ້ມັນຊິຂຶ້ນມາເຕັມໝົດເລີຍ. ໂດຍ ສຳລັບຄລິບນີ້ ບ່າວເກັ່ງກໍຊິຂໍຈົບຄລິບລົງພຽງເທົ່ານີ້ເດີພີ່ນ້ອງເດີ. ເປັນຈັ່ງໃດກໍຝາກຕິດຕາມຮັບຊົມ ຝາກເປັນກຳລັງໃຈໃຫ້ບ່າວເກັ່ງແດ່ເດີ. ໂດຍ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.